ສະຫວັດດີທ່ານຜູ້ຊົມທີ່ເຄົາລົບ. ທີ່ບັນດາທ່ານກຳລັງເຫັນຢູ່ນີ້ກໍຄືສວນປູກໝາກສາລີຂອງພໍ່ແມ່ປະຊາຊົນຊາວບ້ານຍາງສູງ. ແມ່ນແລ້ວທ່ານຜູ້ຊົມ, ລາຍການຄຸນນະພາບຊີວິດຂອງພວກເຮົາໃນມື້ນີ້ໄດ້ນຳພາບັນດາທ່ານມາທີ່ບ້ານຍາງສູງ ເມືອງໄກສອນ ພົມວິຫານ ແຂວງສະຫວັນນະເຂດ ເພື່ອລົງມາຕິດຕາມເບິ່ງພື້ນຖານການຜະລິດຂອງພໍ່ແມ່ປະຊາຊົນ ແລະ ໃນມື້ນີ້ພວກເຮົາຈະມາເວົ້າກ່ຽວກັບສວນໝາກສາລີ ຫຼືວ່າການປູກໝາກສາລີ ເພິ່ນມີວິທີການປູກແນວໃດ, ໃຊ້ເຕັກນິກຫຍັງແດ່ ແລະ ມີໄລຍະການປູກຄືແນວໃດ. ມື້ນີ້ເຮົາຈະມາຮັບຮູ້ພ້ອມກັນເນາະ, ແຕ່ວ່າໃຜຈະເປັນຜູ້ໃຫ້ຂໍ້ມູນ ຫຼືວ່າໃຫ້ຄວາມກະຈ່າງແຈ້ງກ່ຽວກັບວິທີການປູກໝາກສາລີ, ເຮົາຕ້ອງໄປຊອກຫາທາງເຈົ້າຂອງສວນເພິ່ນກ່ອນວ່າເພິ່ນຢູ່ໃສ. ຕິດຕາມຂ້າພະເຈົ້າມາເລີຍ. ທ່ານຜູ້ຊົມ, ຖືວ່າພື້ນທີ່ສວນເພິ່ນກວ້າງຂວາງເລີຍເດ້. ເຮົາຊອກຫາທາງເຈົ້າຂອງສວນເພິ່ນຍັງບໍ່ເຫັນ, ບໍ່ຮູ້ວ່າເພິ່ນຢູ່ໃສເນາະ. ຊິລອງຂ້າມໄປທາງນີ້ເບິ່ງ ເພິ່ນຢູ່ນາບໍ່ ຫຼືຢູ່ໃສເນາະ. ເຈົ້າ ສະບາຍດີ. ສະບາຍດີ. ໂອ້ຍ ຖາມໜ່ອຍກວ່າ ອັນເຈົ້າຂອງສວນເພິ່ນຄືເອື້ອຍບຸດສະດີ ເພິ່ນຢູ່ໃສເນາະ? ເພິ່ນ ເດ້ ຢູ່ເດ້ ຢືນຢູ່ເດ້. ໂອ້ ເພິ່ນຢູ່ພຸ້ນບໍ? ເຈົ້າ ຂອບໃຈຫຼາຍ. ຂອບໃຈ ຂອບໃຈ. ເຈົ້າ ຕາມຂ້າພະເຈົ້າມາເລີຍທ່ານຜູ້ຊົມ. ເຈົ້າ ສະບາຍດີເອື້ອຍ. ສະບາຍດີ. ເອື້ອຍແມ່ນອັນຊື່ບຸດສະດີບໍ? ໂອ້ ເອື້ອຍເປັນເຈົ້າຂອງສວນໝາກສາລີເນາະ. ແມ່ນແຫຼະ. ເຈົ້າ ທ່ານຜູ້ຊົມ ຖືວ່າເຮົາໄດ້ມາພົບເພິ່ນແລ້ວເນາະ, ທາງເອື້ອຍບຸດສະດີເພິ່ນເປັນເຈົ້າຂອງສວນໝາກສາລີນີ້ເນາະ, ທັງເປັນແມ່ບ້ານນຳອີກເນາະ, ໄດ້ຍິນວ່າແນວນັ້ນ. ດຽວນີ້ກຳລັງເຮັດຫຍັງເອື້ອຍ? ກຳລັງເກັບໝາກສາລີຊິໄປຕະຫຼາດ. ໂອ້ ພໍດີໄດ້ໂອກາດ ເພິ່ນກຳລັງປິດໝາກສາລີ ເກັບໝາກສາລີຊິເອົາໄປສູ່ທ້ອງຕະຫຼາດແລ້ວເນາະ. ເຈົ້າ ເອື້ອຍ ຄືວ່າມື້ນີ້ພວກເຮົາມາຈາກສະຖານີໂທລະພາບແຂວງສະຫວັນນະເຂດນະ, ທາງລາຍການຄຸນນະພາບຊີວິດພວກເຮົາຢາກມາຮ່ວມສົນທະນາກັບເອື້ອຍກ່ຽວກັບລາຍການນີ້ນະເນາະ. ເຈົ້າ ເຮົາໄປຊອກຫາບ່ອນນັ່ງທີ່ເໝາະສົມເພື່ອວ່າຊິນັ່ງລົມກັນເນາະ. ເອົາໃສດີເອື້ອຍ? ທາງນັ້ນກໍຮົ່ມຢູ່. ທາງນັ້ນກໍຮົ່ມເນາະ. ເຈົ້າ ທ່ານຜູ້ຊົມ ຈັ່ງໃດເຮົາຈະໄປຊອກຫາບ່ອນນັ່ງເພື່ອວ່າຮ່ວມສົນທະນາກັນເນາະ ວ່າກ່ຽວກັບເຕັກນິກວິທີການປູກ ຫຼືວ່າໄລຍະການປູກມັນເປັນແນວໃດ ໃຫ້ທ່ານຜູ້ຊົມໄດ້ຮັບຮູ້ນຳກັນເນາະ. ເຈົ້າ. ເຈົ້າ. ພຽງມັນຫົກຂອງບຸນລູກຟ້າລະ. ທ່ານຜູ້ຊົມ ຖືວ່າຂະນະນີ້ເນາະ ຂ້າພະເຈົ້າກໍໄດ້ມາຢູ່ກັບທາງເຈົ້າຂອງສວນໝາກສາລີເພິ່ນເນາະ ກໍຄືທາງເອື້ອຍບຸດສະດີ ສີມາລາ. ມື້ນີ້ເພິ່ນຈະມາໃຫ້ບົດຮຽນ ແລະກະຄວາມຮູ້ກ່ຽວກັບການປູກໝາກສາລີເນາະ. ເຈົ້າ ກ່ອນອື່ນຢາກໃຫ້ເອື້ອຍຊ່ວຍແນະນຳກ່ຽວກັບຊື່ສຽງຮຽງນາມ ອາຊີບເຮັດ ຫຼືວ່າອີ່ຫຍັງຕ່າງໆຢູ່ໃນບ້ານເຮົານີ້ເນາະ. ເຈົ້າ. ເຈົ້າ. ຊື່ຂອງແມ່ເອງເນາະ ກໍຊື່ບຸດສະດີ ອັນປູກສາລີຕັ້ງແຕ່ປີ ດຽວນີ້ໄດ້ 27 ປີແລ້ວ ທີ່ວ່າເລີ່ມປູກໝາກສາລີເນາະ. ແມ່ນແຫຼະ. ໂອ້ ກໍຖືວ່າເປັນການປູກທີ່ຍາວນານສົມຄວນເນາະ ທ່ານຜູ້ຊົມ. ເຈົ້າ. ຄືການປູກເຮົານີ້ປູກຫຼາຍປານໃດ? ປູກບໍ່ຫຼາຍປານໃດ ສະເພາະປີນີ້ ເພາະວ່າອັນແມ່ກໍເຖົ້າຫຼາຍເນາະ ເພາະວ່າເມື່ອແຕ່ກີ້ປູກສອງບ່ອນເລີຍ ມັນມີນາສອງທົ່ງນີ້. ໂອ້ ທົ່ງນ້ຳຝົນພອຍທົ່ງໜຶ່ງ ອັນນັ້ນມັນເປັນດິນໜຽວ ແລ້ວໄດ້ປູກໝາກສາລີພັນຕົວນັ້ນ. ເຈົ້າ. ບາດນີ້ໄດ້ປູກທົ່ງດຽວ ເພາະວ່າອັນແມ່ກໍຄົນຜູ້ດຽວຫັ້ນນະ. ເຈົ້າ. ກໍເລີຍກັບໄປກັບມາເປັນຮອງນາຍບ້ານນີ້ກໍຢາກຍາກແດ່. ຖືວ່າວຽກກໍເພີ່ມຂຶ້ນເນາະ ກໍເລີຍວ່າຍາກ. ໄປປະຊຸມໄປຫຍັງ ເຮັດວຽກບ້ານການເຮືອນນີ້ມັນກໍຍາກແດ່. ເຈົ້າ. ກໍເລີຍປູກບ່ອນດຽວນີ້. ປູກນີ້ເຮົາປົກກະຕິກໍເຮັດນານຳບໍ່ ຫຼືວ່າແນວໃດ? ເຮັດນານຳ. ໂອ້. ເຈົ້າ. ໝາຍຄວາມວ່າຫຼັງຈາກແລ້ວການໄຮ່ການນາແລ້ວກໍມາປູກໝາກສາລີເນາະ. ເຈົ້າ. ໂອ້. ນາກໍເປັນເຂົ້າຫວ່ານແດ່ ເຂົ້າຢອດແດ່ ເພາະວ່າບໍ່ມີຄົນເຮັດນຳນີ້. ເພາະວ່າໃຜກໍ ລູກເຕົ້າໃຜກໍໄປຫາທຳງານໝົດ. ເຈົ້າ. ແລ້ວກໍບໍ່ມີຄົນເຮັດນຳ ມີແຕ່ຜູ້ຂ້າຜູ້ດຽວ ຜູ້ຍິງນະ. ເຈົ້າ. ເຮັດຜູ້ດຽວເຂົ້ານະ. ເຂົ້າ ຖືວ່າ ແລ້ວກໍປູກໝາກສາລີ. ເຈົ້າ. ປູກໝາກສາລີນີ້ເຮົາປູກເປັນປະຈຳທຸກໆປີບໍ່ ຫຼືວ່າແນວໃດ? ທຸກໆປີເລີຍ. ໂອ້ ມາແຕ່ແລ້ວກໍເຂົ້າ ແລ້ວກໍຕັດຕົວເຟືອງປູກເລີຍໂລດ. ເຈົ້າ. ເຈົ້າ. ຢາກໃຫ້ເອື້ອຍແນະນຳກ່ຽວກັບຂັ້ນຕອນວິທີການປູກ ເຮົາເລີ່ມແນວໃດ ເຮັດແນວໃດ? ເຈົ້າ. ກ່ຽວກັບການປູກສາລີ. ວິທີປູກສາລີ ເລີ່ມທຳອິດນີ້ ເອົາລົດໄຖຕັດຕົວເຟືອງກ່ອນ. ເຈົ້າ. ມັນມີແນວຕັດໃສ່ລົດໄຖ ລົດໄຖນາເດີນຕາມ ແລ້ວກະລົດໄຖ ອັນແນວຕັດນະຊື້ມາ ເຮົາກະເວລາຕັດເຮົາກະລ້າງໄວ້ ເພື່ອບໍ່ໃຫ້ມັນກຸ້ມຫຼາຍປີນະ. ເຈົ້າ. ແຕ່ຊື້ມານີ້ມັນກະໄດ້ 27 26 ປີແລ້ວ ແນວຕັດນະກະຍັງຖະໜອມໄວ້ຢູ່. ໂອ້ ຍັງ ເພື່ອໃຫ້ ຍັງໃຊ້ໄດ້ຢູ່. ແມ່ນແຫຼະ ເພື່ອໃຫ້ປະຢັດຕົ້ນທຶນ. ຊື້ປະມານ 500,000 ນີ້. ບາດນີ້ຫຼັງຈາກໄຖແລ້ວປະມານ 3 ມື້ ເຮົາຈະເຮັດຮ່ອງບາດນີ້ເນາະ ສັກຮ່ອງ ສັກຮ່ອງແລ້ວກະຫວ່ານຝຸ່ນຫວ່ານປຸຍໃສ່ຕາມຮ່ອງມັນນະ. ໂອ້ ແມ່ນ ຖືວ່າເຮັດເປັນຮ່ອງເນາະ. ແມ່ນແຫຼະ ເປັນຮ່ອງແລ້ວກໍເອົາປຸຍໃສ່ເລີຍ. ແມ່ນແຫຼະ ແລ້ວກໍສັກສອງຂ້າງນີ້. ເອົາໃນໃສ່. ໂອ້ ເວລາສັກເຮັດເປັນຈຸດເປັນຈຸດໄປເນາະ. ເຈົ້າ ເຈົ້າ ເພື່ອປະຢັດຕົ້ນທຶນເນາະ ເວລາລູກສິດເລີກແຕ່ໂຮງຮຽນມາ ເຮົາກໍຈ້າງຕອນແລງ. ເວລາ 4 ໂມງ ມີແຕ່ເຮົາຢອດໃນຖ້າ ແລ້ວກະເລີກໂຮງຮຽນ ເດັກນ້ອຍເລີກໂຮງຮຽນ ເຮົາຈ້າງເຂົາ ເຂົາມາດອກ ແລ້ວກະຜູ້ 10,000 10,000 ກະ 2 ມື້ກະແລ້ວ. ໂອ້ ສອງຄາບ ຖື ວ່າຈ້າງ ແມ່ນແຫຼະ ເອົານັກຮຽນມາຊ່ວຍ ເພື່ອປະຢັດຕົ້ນທຶນ. ແມ່ນແຫຼະ. ເຈົ້າ ເຈົ້າ ກະຖືວ່າຕ່າງຊ່ວຍນັກຮຽນ ແມ່ນ ເພິ່ນພໍໄດ້ມີເງິນກິນຂະໜົມເນາະ. ແມ່ນແຫຼະ ຕອນແລງ 4 ໂມງເພິ່ນເລີກກັນ ເຮົາຢອດໃສ່ຂຸມແລ້ວກະ ແປວ່າປະຢັດຕົ້ນທຶນ. ໂອ້ ເຮົາຈະເລີ່ມໄລຍະໃດ ເວລາປູກ ເລີ່ມປູກນີ້? ປະມານເດືອນ 12. ປະມານເດືອນ 12 ເນາະ. ແມ່ນແຫຼະ. ຖືວ່າຕັດກົກເຂົ້າແລ້ວ ແລ້ວເຮົາເລີ່ມໂລດ. ເລີ່ມໂລດ. ໂອ້ ແມ່ນເລີ່ມໂລດ. ຖືວ່າພາຍຫຼັງເກັບກ່ຽວເມັດມັດເຂົ້ານາປີແລ້ວເນາະ. ແມ່ນ. ກະຖືຫັນລົງສູ່ ແມ່ນ ການປູກໝາກສາລີໂລດ. ມາເບິ່ງປະມານນັ້ນຈັກເຮັກຕາທີ່ວ່າເອື້ອຍປູກປັດຈຸບັນນີ້? ປະມານ 2 ເຮັກຕາໜຶ່ງບໍ? 2 ເຮັກຕາ. ແມ່ນແຫຼະ ເພາະວ່າບໍ່ໄດ້ເຮັດຫຼາຍ. ໂອ້ ແຕ່ລະປີຈະບໍ່ຄືກັນເນາະ. ບໍ່ ບາງປີກໍເຮັດຫຼາຍ ບາງປີກໍເຮັດ ແມ່ນແຫຼະ ທຳມະດາ. ບາງ 2 ເຮັກຕາ. ແບບການບົວລະບັດຮັກສານີ້ ໃນການໃຫ້ນ້ຳໃຫ້ສັງຫຍັງ ໃສ່ຝຸ່ນຫຍັງ ເຮົາເຮັດ ແມ່ນວ່າທິດໜຶ່ງ ທິດໜຶ່ງເຮົາໃສ່ນ້ຳເທື່ອໜຶ່ງ ເຮົາເບິ່ງກົກມັນຫ່ຽວ ເຮົາກໍໃສ່. ໂອ້ ເຮົາບໍ່ໃສ່ຫຼາຍ ຖ້າວ່າຕົວໃດມັນຖ້ວມ ເຮົາກໍເປັ່ງອອກ. ໂອ້ ບໍ່ໃຫ້ຖ້ວມ ປະມານຂຶ້ນປະມານນັ້ນ ສ່ຳ ເດັກສ່ຳຕົວນີ້ ເຮົາກໍຖົມ. ເຈົ້າ. ຖົມໜ້ອຍໜຶ່ງ ແລ້ວກໍເອົາຝຸ່ນເອົາປຸຍໃສ່ອີກໄດ໋. ໂອ້ ຖົມນະ ເອົາຝຸ່ນເອົາປຸຍໃສ່ ເວລາມັນຈະເໜັບຜັກ ເຮົາຈັ່ງເລັງກະວ່າກຳໜຶ່ງ ປຸຍກຳໜຶ່ງ ເຮົາໄດ້ໃຫ້ມັນໄດ້ 15 ຕົ້ນ ຖິ້ມໃສ່ ຖິ້ມໃສ່ ປຸຍກຳໜຶ່ງເນາະ. ປຸຍເລັ່ງ. ເຈົ້າ ເພື່ອຊິເອົາໝາກມັນເດ້. ຈັກເຮົາປູກໄດ້ດົນປານໃດຈັ່ງໃສ່ປຸຍເລັ່ງ? ປະມານມັນຊິອອກດອກ ມັນພົ້ນດອກ ໂອ້ ປູລູເຮົາໃສ່. ຖືວ່າເລີ່ມມີແຕກດອກແລ້ວ. ແມ່ນ. ໃສ່ປຸຍເລັ່ງເລີຍ ພໍດີເໜັບຜັກ. ເຈົ້າ ພໍດີຜັກມັນເອນອອກ. ເຈົ້າ ຖືວ່າກ່ຽວກັບພະຍາດແມ່ນຫຍັງນີ້ກໍມັນມັກເກີດບໍ່ ຫຼືວ່າສຳລັບ ແມ່ນ ເຮົາປູກແຕ່ຫົວປີບໍ່ເປັນພະຍາດ. ໂອ້ ແມ່ນເຮົາປູກເດືອນ 5 ອາດຈະມີບົ້ງ. ຖ້າມັນເປັນດິນຊາຍ ເຮົາຕ້ອງໃສ່ໝາກສາລີເຂົ້າໜຽວ. ເຈົ້າ. ຖ້າມັນເປັນດິນຕົມ ເຮົາຕ້ອງໃສ່ໝາກສາລີພັນ. ອັນນີ້ປູກໝາກສາລີພັນບໍ່ໄດ້ ມັນເປັນດິນຊາຍ. ໂອ້ ເຈົ້າ. ໂອ້ ຢູ່ໃນບ້ານເຮົາມີຊ່ວງໜຶ່ງ ຄືວ່າມີໂຄງການເຂົ້າມາ ເພິ່ນນັ້ນໃຫ້ປູກໝາກສາລີແຂງ ໝາກສາລີຫົວອາຫານສັດນະ. ອັນນີ້ສາລີທຳມະດາຕິ ສາລີກິນນີ້ຕິ? ແມ່ນແຫຼະ ໝາກສາລີເຂົ້າໜຽວນີ້. ໂອ້ ສາລີເຂົ້າໜຽວເນາະ. ເພາະວ່າເຮົາບໍ່ໄດ້ປູກໝາກສາລີອັນນັ້ນ ເພາະວ່າປູກເພື່ອໄປຕາກໃຫ້ເພິ່ນອີກ. ໂອ້ ມັນເສຍເວລາ ມັນຍາກ ເນາະ ມັນເສຍເວລາ. ມັນລາຍຈ່າຍຫຼາຍແບບນັ້ນ. ໂອ້ ອັນນີ້ເຮົາເຮັດລາຍຈ່າຍມັນບໍ່ໄດ້ຫຼາຍເດ້ ອັນນີ້ບໍ່ໄດ້ຫຼາຍ. ໂດຍທົ່ວໄປຢູ່ໃນບ້ານເຮົານີ້ ຄົນປູກຫຼາຍບໍ່ ໝາກສາລີນີ້? ບໍ່ໄດ້ປູກຫຼາຍປານໃດ ເພາະວ່າລູກເຕົ້າໃຜກໍໄປທຳງານໂຮງງານເດ້. ໂອ້ ໂຮງງານຕັດຫຍິບບໍ ໂຮງງານ ດຽວນີ້ກ້ອງບໍ ມັນຫຼາຍເນາະ ດຽວນີ້. ແມ່ນແຫຼະ. ແລ້ວບໍ່ມີໃຜປູກ ໃຜກໍເອົາລູກເອົາຫຼານຢູ່ເຮືອນ. ເພາະວ່າໂຮງງານກໍຫຼາຍດຽວນີ້ນະ. ບາດນີ້ຊິວ່າ ສິ່ງທີ່ວ່າປູກໝາກສາລີ ແຕ່ລະເມືອງແຕ່ລະແຂວງກໍມາ ລົງມາເອົາ ໂອ້ ບົດຮຽນຈາກນີ້ໄປເຮັດແຫຼະ ໝາກສາລີມັນຂາຍບໍ່ຢາກອອກ. ເຈົ້າ ມັນຫຼາຍເນາະ ມັນຫຼາຍ. ໂອ້ ແຕ່ລະແຂວງກໍມາເດ້. ຕັ້ງແຕ່ລະແຂວງແຕ່ລະເມືອງ. ແມ່ນແຫຼະ ຄືສະຫວັນນະເຂດ 15 ຕົວເມືອງ. ແມ່ນແຫຼະ ມາເອົາບົດຮຽນຢູ່ນີ້. ຄືເອື້ອຍນີ້ເປັນຫຍັງຈຶ່ງວ່າເລືອກປູກໝາກສາລີນີ້ ມັນງ່າຍ ມັນຍາກ? ມັນງ່າຍ. ໂອ້ ມັນງ່າຍ ມັນບໍ່ໄດ້ຍາກ. ວ່າແຕ່ປູກ 3 ວັນມັນກໍອອກໂລດ. ໂອ້ ວ່າແຕ່ເອົາໃນໃສ່ແລ້ວກໍຂຶ້ນໂລດ. ແມ່ນແຫຼະ. ສັກໆ ແລ້ວກໍເດັກນ້ອຍເອົານັ້ນ ແລ້ວກໍສັກໃຫ້ເດັກນ້ອຍ ຕອນແລງມາກໍອອກ. ສາມມື້ກໍອອກໂລດ ບໍ່ໄດ້ຍາກ. ເຈົ້າ. ນອກໝາກສາລີແນວອື່ນກໍມີບໍ່? ປູກບໍ່? ເປັນຜັກ ມີຊີຊອມ ມີຫຍັງຕ່າງໆ. ປູກຜັກສະຫຼັດ. ໂອ້ ປູກຜັກສະຫຼັດຫັ້ນ. ກໍປູກພໍໄດ້ຮັບໃຊ້. ປູກຜັກສະຫຼັດ ລ້ຽງງົວລ້ຽງແບ້ແຫຼະ. ໂອ້ ກໍມີຫຼາຍກິດຈະກຳຢູ່ເນາະ. ລ້ຽງປາ ປາກໍມື້ເພິ່ນມາດຕະການກໍປະສົມພັນໃຫ້ ແລ້ວກໍປາໃຫ້ເອື້ອຍເອງນີ້ເຮັດເບິ່ງ. ຖືວ່າເຮັດເອງອີກເນາະ. ແມ່ນແຫຼະ. ໂອ້ ປະສົມພັນປາ ຕອນນີ້ກຳລັງເອົາປາໃນປະສົມພັນໃຫ້ເພິ່ນ. ໂອ້ ເອົາປາໃນເພິ່ນ ເພິ່ນມາດຕະການແລ້ວເພິ່ນກໍປະສົມພັນ. ເຈົ້າ. ເຈົ້າ ເຮັດຫຼາຍຢ່າງນະ. ໂດຍລວມແລ້ວເນາະ ການປູກໝາກສາລີນີ້ຂອງພໍ່ແມ່ປະຊາຊົນເຮົານີ້ ເພິ່ນຈະເລືອກປູກໃນຍາມໃດ? ປູກໄດ້ຕະຫຼອດບໍ່ ຫຼືວ່າຕ້ອງມີໄລຍະມັນ? ບໍ່ ມັນຕ້ອງປູກໄດ້ແຕ່ເດືອນ 12 ເພາະວ່າຍາມນັ້ນກໍເຮັດນາເດ້. ໂອ້ ເພາະວ່າ ສົມມຸດວ່າມີດິນລ້າດິນຫຍັງນີ້ ເຮົາປູກໄດ້ບໍ່? ປູກໄດ້ ແຕ່ເຂົາເຈົ້າບໍ່ປູກ ເພາະວ່າອັນມັນເປັນດິນຢູ່ດົງພຸ້ນເດ້. ໂອ້ ແລ້ວເຂົາເຈົ້າບໍ່ປູກ ເຂົາເຈົ້າເຮັດນາ. ສ່ວນຫຼາຍຈະມາໃສ່ຫຼັງຈາກອັນແລ້ວນາເນາະ. ແມ່ນແຫຼະ. ເຂົາເຈົ້າກໍລ້ຽງງົວລ້ຽງຄວາຍ. ອີກຢ່າງກໍໃນຊ່ວງນີ້ອາກາດມັນກໍຊິເໝາະສົມເນາະ. ແມ່ນ ມັນເປັນຍ່າງເຂົ້າລະດູໜາວແລ້ວເດ້ເນາະ. ແມ່ນ. ຖ້າວ່າປູກຍາມເດືອນ 5 ມັນຈະເກີດບົ້ງເດ້ ເພິ່ນກໍບໍ່ເລີຍບໍ່ປູກ. ປົກກະຕິໝາກສາລີນີ້ມັນຈະມີຈັກສາຍພັນ? ມີຫຼາຍສາຍພັນບໍ່ ຫຼືແນວໃດ? ມີ. ມີພັນຫຍັງແດ່? ຈັກ ເອື້ອຍເອງກໍບໍ່ຈື່ເນາະ ເພາະວ່າ ເພາະວ່າໃສ່ແຕ່ພັນດຽວ ເພາະວ່າເພິ່ນ ໂອ້ ຢູ່ໃນເມືອງໃນເຊໂນ ເພິ່ນມັກແຕ່ພັນ ພັນເຂົ້າໜຽວ. ອິດປົນເຂົ້າໜຽວເດ້. ໂອ້ ອິດປົນສີຂາວເດ້. ໂອ້ ໂອ້ ແມ່ນແຫຼະ. ໝາກສາລີ ຖ້າວ່າເຮົາ ເຂົ້າໜຽວເນາະ. ແມ່ນແຫຼະ ຖ້າວ່າເຮົາຊິເອົາພັນນະ ເຮົາຕ້ອງປູກໄກໝູ່ໂຕຊິເອົາພັນນະ. ໂອ້ ບໍ່ໃຫ້ມັນຍິງກັນເດ້. ບໍ່ໃຫ້ມັນຍິງກັນ ມັນຊິແຂງ. ເຈົ້າ. ເຈົ້າ. ໂອ້ ຄັນມັນ ເພາະວ່າເຄີຍປູກມາ ຄັນມັນປະສົມກັນແລ້ວມັນຈະແຂງບໍ່? ແຂງ. ໂອ້ ຕ້ອງປີໜຶ່ງປະ ແລ້ວເອົາເໜືອລົມອີກ ເພາະວ່າໂຕນັ້ນເຮັດພັນໄດ້. ໂອ້ ຖ້າວ່າເອົາປະສົມກັນ ມັນຊິຈະແຂງ. ມັນຈະເປັນພັນປະສົມແລ້ວ. ແມ່ນ ມັນບໍ່ແຊບ. ແຂງເນາະ. ໂອ້ ແມ່ນແຫຼະ. ຖືວ່າແຕ່ລະປີນີ້ ເອື້ອຍນີ້ຕ້ອງເລືອກແນວພັນເອງບໍ່ ຫຼືວ່າຊື້ແນວພັນ? ຊື້ມາແຕ່ບ່ອນໃໝ່ໂລດ. ໂອ້ ຖືວ່າຊື້ໂຕເປັນຖົງມາໃສ່ໂລດເນາະ. ແມ່ນແຫຼະ ບໍ່ເອົາໂຕເກົ່າ. ຢ້ານວ່າເຮົາປູກໄປແລ້ວ ເຮົາກໍເລືອກໂຕໃດມັນດີແລ້ວເຮັດເປັນແນວພັນ ບໍ່ແມ່ນ. ໂຕເອົາແນວພັນກໍໃຫ້ເໜືອລົມອີກ ບໍ່ໃຫ້ຢູ່ໃຕ້ລົມ ເພາະວ່າເກສອນມັນຊິຖືກກັນ. ໂອ້ ຜູ້ລາງຄົນປູກໄປຊື່ໆ ມີແຕ່ເອົາພັນເກົ່າ ມັນກໍແຂງຫັ້ນເດ້. ແມ່ນ ມັນກໍກິນບໍ່ແຊບເນາະ. ແມ່ນແຫຼະ ບໍ່ຫວານ ບໍ່ຫອມ. ມັນມີເຕັກນິກພິເສດແນວໃດບໍ່ ກ່ຽວກັບການປູກໝາກສາລີນີ້? ເຕັກນິກປູກ ເວລາເອົານ້ຳເຂົ້າດູຫຼາຍ ມັນກໍຢາກເຫຼືອງຫັ້ນນີ້ ມັນບໍ່ຂຶ້ນ. ຢາກເຫຼືອງເນາະ. ໂອ້ ແມ່ນແຫຼະ. ມັນຄືວ່າມັນບວມນ້ຳ. ໝາກສາລີມັນບໍ່ ມັນບໍ່ມັກນ້ຳປານໃດເດ້. ໂອ້ ຖ້າວ່າເຮົາເອົາໃສ່ແຮງຂຶ້ນໄວ ຖ້າວ່າປີນີ້ກ່ອນຊິບໍ່ງາມປານໃດ ມັນລົມ. ມັນອາກາດລົມຫຼາຍນີ້. ເຈົ້າ. ມັນບໍ່ມີການຈະຂຶ້ນປານໃດ. ເພາະວ່າຄືຜ່ານມາເນາະ ສ່ວນຫຼາຍເຮົາບໍ່ມີອຸປະກອນເນາະ ໂດຍສະເພາະລົດໄຖ ໄຖຄັນຄູຄັນຫຍັງ ເຮົາຈະຂຸດຂຸມປູກ. ແມ່ນແຫຼະ. ໂຕນີ້ມັນ ຄັນທຽບກັບໂຕນີ້ ມັນຈະຕ່າງກັນແນວໃດ? ຄຸນນະພາບມັນ ຫຼືວ່າການເຕີບໂຕມັນ? ກໍຕ່າງກັນບ່ອນວ່າ ໂຕນັ້ນມັນກໍຢາກຊ້າເນາະ. ເຈົ້າ. ໂຕນີ້ເອົາລົດໄຖໄຖມັນກໍຢາກໄວ ແລະການອັນເຕີບໂຕ ເພາະວ່າມັນກໍອັນ ເຮົາເອົາລົດໄຖໄຖມັນກໍຊິພຸ່ນ ດິນມັນກໍຊິພຸພຸຍຈັກໜ່ອຍນີ້. ເຈົ້າ. ເຈົ້າ. ຖືວ່າມັນເປັນດິນພຸ່ນເນາະ ດິນພຸພຸຍ. ແມ່ນແຫຼະ. ເຮົາເອົາຈົກຂຸດມັນກໍເພື່ອຊິໄດ້ໄຮ່ໜຶ່ງເນາະ. ເຈົ້າ. ມັນກໍເສຍເວລາຫຼາຍເຕີບ. ເຈົ້າ. ອັນນີ້ມີແຕ່ໄຖຄາບດຽວເນາະ. ຄືໝາກສາລີຂອງເອື້ອຍນີ້ປູກມາຮອດນີ້ ມັນໃຊ້ເວລາດົນປານໃດມັນຈຶ່ງໃຫ້ຜົນຜະລິດ? 50 ວັນ. ເພື່ອເກັບ 50 ວັນ. 60 ແມ່ນແຫຼະ 60 ວັນ. ດີ ປະມານ 2 ເດືອນເນາະ. ແມ່ນແຫຼະ. ປະມານ 2 ເດືອນ ຖືວ່າເກັບກູ້ຜົນຜະລິດໄດ້. ແມ່ນແຫຼະ. ນັບແຕ່ມື້ປູກໄປໂລດເນາະ. ເຈົ້າ. ຖືວ່າປະມານ 60 ວັນ. ເຈົ້າ. ຖືວ່າສາມາດເກັບກູ້ໄດ້. ບັດການຂາຍການຫຍັງເດ ເຮົາມີເຮັດແນວໃດ? ບາງເທື່ອກໍແມ່ຄ້າແຕ່ລະບ້ານມາຊື້ ໂພນສູງ ບ້ານດົງ ໂອ້ ບ້ານຊອກ ມາຊື້ໄປຂາຍ ແລ້ວກໍບ້ານຕົວເອງ ແລ້ວກໍເອົາໄປຕະຫຼາດເຊໂນພ້ອມ. ຕະຫຼາດເຊໂນ. ຕະຫຼາດສະຫວັນພ້ອມ. ສ່ວນຫຼາຍມັນ ນັ້ນ ແມ່ຄ້ານອກເພິ່ນມາຊື້ເອົາໄປຂາຍຍ່ອຍ. ຂາຍຍ່ອຍ. ຍາມເຮົາອອກໄປເຊໂນ ເຮົາປິດໃສ່ກະສອບໄປໂລດ. ໂອ້ ໄປເຊໂນ ໄປສະຫວັນ ສ່ວນຫຼາຍເຂົາເຈົ້າມັກໝາກສາລີເຂົ້າໜຽວ ເຂົາເຈົ້າບໍ່ມັກປານໃດໝາກສາລີພັນ. ມາເບິ່ງອັນນັ້ນ ຄວາມຕ້ອງການຂອງລູກຄ້າເນາະ ໂດຍສະເພາະຜູ້ບໍລິໂພກນີ້ ເຈົ້າ ເປັນແນວໃດກ່ຽວກັບໝາກສາລີເຮົານີ້ໂດຍທົ່ວໄປ? ກໍພໍໄດ້ຂາຍຢູ່. ເພິ່ນມັກກິນສາຍພັນນີ້ບໍ່ ຫຼືວ່າອີ່ຫຍັງ? ແມ່ນແຫຼະ ມີ ເພິ່ນມັກ ມີຕົວເລືອກບໍ່ ຫຼືແນວໃດ? ມັກກິນສາຍພັນນີ້. ຖືວ່າ ເພາະວ່າ ມັນອ່ອນ ສາລີພັນເຂົ້າໜຽວເນາະ ຖືວ່າ ແມ່ນ ມັນອ່ອນ ມັນກໍແຊບ ມັນຊິຫວານຈັກໜ່ອຍ. ແມ່ນແຫຼະ ກິນແລ້ວກໍບໍ່ມັກເຈັບທ້ອງ ສາລີພັນມັກເຈັບທ້ອງເດ້. ໂອ້ ກິນຢ່າງໃດຢ່າງໜຶ່ງຢາກເຈັບທ້ອງ ສາລີພັນ. ຖືວ່າພັນ ອັນນີ້ມັນເປັນພັນພື້ນເມືອງບໍ່ ຫຼືວ່າພັນໃດ? ສາລີເຂົ້າໜຽວນີ້ ພັນພື້ນເມືອງ. ພັນພື້ນເມືອງເນາະ ພັນແຕ່ເກົ່າ. ສຳລັບອັນທີ່ເອື້ອຍປູກນີ້ເນາະ ເຈົ້າ ອັນມາເບິ່ງແລ້ວ ມັນພຽງພໍບໍ່ກັບຄວາມຕ້ອງການຂອງຕະຫຼາດ ຫຼືວ່າແນວໃດ? ປູກໜ້ອຍປູກຫຼາຍນີ້ ກໍປູກໜ້ອຍໂພດຢູ່. ຍັງໜ້ອຍຢູ່ແມ່ນບໍ່? ແມ່ນແຫຼະ ແຕ່ວ່າປູກໜ້ອຍ ເພາະວ່າເຮົາໄປຂາຍກໍໄດ້ຂາຍຄູ່ມື້ເດ້. ຍາມເຮົາມີໝາກສາລີນະ ເອົາໄປຕະຫຼາດເຊໂນແຮງຕ້ອງການ. ໂອ້ ຖືວ່າບາງຄັ້ງກໍເອົາໄປຂາຍເອງເນາະ ຫຼືວ່າ ແມ່ນແຫຼະ ມັນຫຼາຍເດ້ ມັນຊິແກ່ ມັນຊິແກ່ໄວເດ້. ຖືວ່າຖ້າຮອດອັນໄລຍະການເກັບກູ້ມັນແລ້ວ ບໍ່ປະມັນກໍແກ່ຖິ້ມເນາະ. ແມ່ນແຫຼະ ຖິ້ມໄດ້ ສະນັ້ນມັນຂາຍບໍ່ທັນເນາະ. ແມ່ນແຫຼະ ຄືມາເບິ່ງອັນຢູ່ໃນຄອບຄົວເອື້ອຍນີ້ ມັນມີແຮງງານຫຼາຍປານໃດທີ່ວ່າເຮັດໝາກສາລີນີ້? ມີແຕ່ເອື້ອຍກັບມີນ້ອງຜູ້ໜຶ່ງ. ໂອ້ ຖືວ່າ ສອງຄົນ ຊ່ວຍກັນເນາະ. ແມ່ນແຫຼະ ອັນຄືຜົວເອື້ອຍກໍເພິ່ນເປັນພະນັກງານ ໂອ້ ຢູ່ກະສິກຳ ປາກແບງ. ເຈົ້າ ທ່ານຜູ້ຊົມ ກໍຖືວ່າເພິ່ນກໍເປັນຄອບຄົວກະສິກຳເນາະ ເພາະວ່າຄອບຄົວເພິ່ນຢູ່ຫ້ອງການກະສິກຳເມືອງເນາະ. ແມ່ນແຫຼະ ກໍຖືວ່າດ້ານເຕັກນິກໃນການປູກເນາະ ການລ້ຽງ ຖືວ່າບໍ່ເວົ້າເຖິງກະຢ່າເນາະ ຖືວ່າ ເຈົ້າ ສະບາຍແລ້ວ ເພິ່ນວ່າເພິ່ນມີບົດຮຽນມາຫຼາຍເນາະ. ເຈົ້າ ແລະ ມາເບິ່ງລາຍຮັບເອື້ອຍ ທີ່ວ່າຈາກການປູກໝາກສາລີນີ້ ແຕ່ລະປີນີ້ເຮົາ ມີແຕ່ປູກສາລີບໍ່? ເຈົ້າ ໄລ່ສະເພາະໝາກສາລີກ່ອນ. ໝາກສາລີນີ້ປະມານ ເພາະວ່າເຮົາບໍ່ໄດ້ປູກຫຼາຍ ປະມານ 15 ລ້ານ. ໄລ່ໃສ່ຕໍ່ປີໜຶ່ງ. ແມ່ນແຫຼະ ແລະ ປາບໍ່ໄດ້ຫຼາຍແມ່ນບໍ່? ເຈົ້າ ອັນ ຄືວ່າສະເພາະໝາກສາລີນີ້ໄດ້ຢູ່ປະມານ 15 ລ້ານເນາະ. ແມ່ນແຫຼະ ຖືວ່າໃນຄອບຄົວນີ້ ນອກຈາກປູກໝາກສາລີກໍຍັງມີແນວອື່ນອີກເນາະ ແມ່ນຢາກໃຫ້ເອື້ອຍເລົ່າສູ່ປະຊາຊົນຟັງວ່າ ມີຫຍັງແດ່ທີ່ເອື້ອຍເຮັດຢູ່ໃນຄອບຄົວ? ແມ່ນ ປະສົມພັນລູກປາ. ປະສົມພັນລູກປາ. ແມ່ນແຫຼະ ເນາະ ແລ້ວກໍຂາຍປາໃຫຍ່. ຂາຍປາໃຫຍ່ ສະເພາະປີນີ້ນ້ຳຖ້ວມ. ເຈົ້າ ນ້ຳຖ້ວມສອງເທື່ອພຸ້ນ ປາອອກ. ໂອ້ ພໍດີຂາຍລູກມັນໝົດນະ. ເຈົ້າ ເຈົ້າ ຖືວ່ານອກຈາກປູກໝາກສາລີກໍຍັງມີລ້ຽງປາອີກເນາະ. ແມ່ນແຫຼະ ລ້ຽງປາ ລ້ຽງແບ້. ມີຫຼາຍປານໃດປານີ້? ມີອັນຈັກໜອງ? ປາ 13 ໜອງ. 13 ໜອງ. ແມ່ນ ຢູ່ໃນພື້ນທີ່ດຽວນີ້ບໍ່ ຫຼືວ່າແນວໃດ? ແມ່ນແຫຼະ ພື້ນທີ່ດຽວ. ໂອ້ ຖືວ່າຫຼາຍເນາະທ່ານຜູ້ຊົມ ລະດັບ 13 ໜອງ. ປ່ອຍປາຫຼາຍປານໃດປີນີ້? ເພາະວ່າອັນ ກໍເວົ້າໃຫ້ບໍ່ໄດ້ ເພາະວ່າເພິ່ນປະສົມເອງແຫຼະ ເພິ່ນແບບວ່າມັນເຫຼືອຂາຍແລ້ວກໍເທລົງເລີຍ. ໂອ້ ເຈົ້າ ເຈົ້າ ຖືວ່າປະສົມນີ້ປະສົມຂາຍເນາະ. ຂາຍນຳ ແມ່ນແຫຼະ ປະສົມຂາຍນຳ. ແມ່ນແຫຼະ ແຕ່ຂາຍລູກປາຫັ້ນກໍປີໜຶ່ງ ແຕ່ລູກມັນຫັ້ນກໍປີໜຶ່ງ 10 ປາຍລ້ານ 15 ລ້ານ. ໂອ້ ສະເພາະອັນ ແມ່ນ ຂາຍລູກປາເນາະ. ແມ່ນແຫຼະ. ໂອ້ ປາໃຫຍ່ຕ່າງຫາກ. ຖືວ່າເປັນອັນລາຍຮັບທີ່ສູງສົມຄວນເນາະ. ເຈົ້າ ຖືວ່າທັງຄອບຄົວເພິ່ນເນາະ ສາມາດປະສົມພັນປາເອງໄດ້ເນາະ. ເຈົ້າ ຜະລິດລູກປາຂາຍ. ແມ່ນແຫຼະ. ຖືວ່າໄດ້ຂາຍຕະຫຼອດປີແມ່ນບໍ່? ແມ່ນແຫຼະ ກໍຂາຍຕະຫຼອດປີ ແລ້ວກໍເຂົ້າ ເຮັດເຂົ້າອີກ. ໂອ້ ເຂົ້າ ເຮັດເຂົ້ານີ້ຫຼາຍປານໃດ? ປີໜຶ່ງບໍ່ແມ່ນຮອດ ຢູ່ປີໜຶ່ງອັນໄດ້ 300 ສອບ. ໂອ້ ສອບໜຶ່ງມັນມີ 40 ໂລເດ້. ປີໜຶ່ງ 300 ສອບເນາະ. 300 ແມ່ນ. ກໍຖືວ່າຫຼາຍກຸ້ມກິນເນາະ ເຫຼືອກິນອີກ. ເຫຼືອ ຂາຍຫຼາຍປານໃດປີໜຶ່ງ ຄືຂາຍເຂົ້ານີ້? ຊິປະມານ 10 ປາຍໂຕນນີ້ແຫຼະ. ໂອ້ 11 12 ໂຕນນີ້ຂາຍ. ມັນ ກໍຖືວ່າ ເຈົ້າ ສູງສົມຄວນເນາະ. ເຈົ້າ ມັນກໍຜູ້ດຽວເຮັດເນາະ ເທິງດຳນາແດ່ ນາເທິງດຳເອົາ. ເພາະວ່າ ຄືວ່າແມ່ບໍ່ຈັກຂາຍ ຢາກຂາຍລູກປາແດ່ ຕອນນັ້ນເຂົາມາ ຊ່ວງນັ້ນເຂົາມາຊື້ລູກປາເດ້. ຖືວ່າເຮັດຫຼາຍຢ່າງເນາະ. ແມ່ນ ປະສົມປະສານກັນ. ລ້ຽງງົວແດ່. ເຈົ້າ ມັນຫຼາຍວຽກ ໂອ້ຍ ແມ່ກໍຈົນຢາກພັກຜ່ອນແຫຼະຄູ່ມື້ນີ້. ຄືປະເພດລ້ຽງນີ້ມັນມີອັນນະ ປະເພດໃດແດ່ ມີທີ່ວ່າເຮົາລ້ຽງຢູ່ປັດຈຸບັນນີ້? ງົວ ມີແບ້ ມີງົວເນາະ. ເປັດ. ໄກ່ ເປັດບໍ່ລ້ຽງ ເພາະວ່າມັນກິນລູກປາເດ້. ໂອ້ ເປັດບໍ່ລ້ຽງ ເພາະວ່າມັນລົງນ້ຳ ເນັ້ນແຕ່ໄກ່ເນາະ. ແມ່ນແຫຼະ. ສັດປີກ ຄືງົວນີ້ຫຼາຍປານໃດ ແບ້ຫຼາຍປານໃດ? ງົວມີງົວເຈັດໂຕ ແບ້ນະ ແບ້ນະ 20. ໂອ້ ແຕ່ວ່າຂາຍແຫຼະ ປັດຈຸບັນນີ້ຂາຍໃຫ້ຜູ້ວົງ 10 ລ້ານ. ເຈົ້າ. ລູກມັນນະບໍ່ໄດ້ຂາຍ ເພິ່ນບໍ່ເອົາ. ໂອ້ ກໍເລີຍລ້ຽງ ຂາຍແຕ່ໂຕໃຫຍ່. ເຈົ້າ ເພາະວ່າລ້ຽງແບ້ທໍລະມານ ເພາະວ່າມັນເຂົ້າຜູກໄວ້ດຶງບໍ່ພັງ. ເຮົາກໍເລີຍວ່າຂາຍ. ກໍຄືໂຫດເໝືອນກັນເນາະທ່ານຜູ້ຊົມ. ໂດຍ ສຳລັບແບ້ມັນມັກໄປ. ແມ່ນແຫຼະ ເຂົ້າສວນໝູ່. ເຂົ້າສວນໝູ່. ແມ່ນ ເຮົາກໍບໍ່ຢາກໃຫ້ເຂົ້າ ມັນຖອນຫຼັກໄປ ມັນບໍ່ມີເຂົ້າຄືງົວນີ້. ມັນຕ້ອງໄດ້ຮັກສາເປັນພິເສດເນາະ. ເຈົ້າ ສຳລັບລ້ຽງແບ້ຖືວ່າຫຍຸ້ງຍາກ. ຄືງົວນີ້ຍັງສະບາຍຢູ່ເນາະ. ເພາະວ່າມັນມີເຂົ້າເດ້. ເຈົ້າ. ດຶງກໍສະບາຍ. ບັດນີ້ກ່ຽວມາໃສ່ ຄືໝາກສາລີນີ້ກໍ ການໃຊ້ນ້ຳໃຊ້ຫຍັງນີ້ ຖືວ່າບໍ່ມີບັນຫາເນາະ? ບໍ່ມີບັນຫາ ເພາະວ່ານ້ຳເຮົາມັນ 13 ໜອງເດ້. ໂອ້ ເຈົ້າ. ຖືວ່າອາໄສໜອງສະຂອງເຈົ້າຂອງເອງເນາະ ເຮັດ. ເຈົ້າ ເຈົ້າ. ບໍ່ມີສາຍຫ້ວຍສາຍນ້ຳເນາະ? ບໍ່ໄດ້ເສຍຫຍັງເລີຍ. ນ້ຳ ຄ່ານ້ຳ ຄ່ານ້ຳຄ່ານີ້ກໍບໍ່ໄດ້ເສຍຫຼາຍ. ເພາະວ່າ ເຈົ້າ. ຂອງເຮົາເອງໝົດ ນັບແຕ່ລົດໄຖ ນັບແຕ່ເຮັດປູກແມ່ນຫຍັງກໍເສຍບາງເລັກໆນ້ອຍໆ ມີແຕ່ເສຍຄ່າປຸຍເທົ່ານັ້ນ. ໂອ້ ຝຸ່ນກໍຂອງເຮົາເອງເດ້. ມີແຕ່ເສຍຄ່າປຸຍປະມານ 10 ສອບ ສອບໜຶ່ງ 2 ແສນ. ຕໍ່ປີ. ແມ່ນແຫຼະ. ຖືວ່າ ໃສ່ຝຸ່ນໃສ່ຫຍັງ. ເຮົານີ້ ການປູກຂອງເຮົານີ້ຖືວ່ານຳໃຊ້ລະບົບວິທະຍາສາດເຂົ້າຊ່ວຍຫຼາຍເນາະ. ແມ່ນແຫຼະ ມີແຕ່ໃສ່ຝຸ່ນໃສ່ຫຍັງກໍມີແຕ່ເຮັດເອງ ໃສ່ປຸຍມີແຕ່ເຮັດເອງ. ໂອ້ ເຮັດເອງ ເຮັດເອງຜູ້ດຽວເຮັດ. ແມ່ນແຫຼະ. ມື້ໃດໄປວຽກລວມເຮົາກໍພັກກ່ອນ ມື້ໃດບໍ່ໄປວຽກລວມເຮົາກໍມາໃສ່. ກໍຖືວ່າ ຍາດເວລາເຮັດ. ຄັນເວົ້ານີ້ກໍຖືວ່າຄວາມອົດຄວາມທົນນີ້ບໍ່ທຳມະດາເນາະ. ໂດຍ ສູ້ຊົນ ຄືເຫັນເນາະທ່ານຜູ້ຊົມ ສວນອັນໝາກສາລີເພິ່ນກວ້າງໃຫຍ່ສົມຄວນ ແນມຈົນສຸດສາຍຕາພຸ້ນແຫຼະ. ຖືວ່າຫຼາຍ ແຕ່ວ່າເພິ່ນແຮງງານຫຼັກໆກໍຄື ຜົວໄປການ ຄືຜູ້ດຽວເນາະ. ແມ່ນແຫຼະ. ຜົວໄປການກໍເອົາປາຂຶ້ນ ທີ່ປະສົມພັນແລ້ວເອົາຂຶ້ນໄວ້ຄືນ. ໂອ້ ອັນນັ້ນເຫັນແຫຼະ ຄືນ້ອງເຫັນນີ້ແຫຼະ. ເຈົ້າ. ເອົາຂຶ້ນໄວ້. ໂອ້ ຄັນມື້ນີ້ຈັກໜ້ອຍນີ້ໃຫ້ທາງອັນຊ່າງພາບເພິ່ນລອງໄປຖ່າຍປາເນາະ ທີ່ວ່າແບບໄດ້ຢູ່ເນາະ ນີ້ຈັບໄດ້ຢູ່ເນາະ. ໄດ້. ໂອ້ ສອນໃຫ້ເບິ່ງກໍໄດ້. ໂອ້ ເຈົ້າ. ແຕ່ວ່າປະມານຈັກໂມງ ອັນຄອບຄົວເພິ່ນມາ ເພິ່ນຈະມາປະສົມພັນ? 4 ໂມງ. ໂອ້ ເພິ່ນເລີກການ ເລີກການໂດຍເນາະ. ແມ່ນແຫຼະ ເພິ່ນຕ້ອງ ກໍໄດ້ວ່າເພິ່ນຊິມາຕອນທ່ຽງນີ້ບໍ່ໄດ້ມາເນາະ? ບໍ່ ເພິ່ນກໍຢູ່ຫ້ອງການເພິ່ນ. ເພິ່ນກໍປະສົມພັນຄືກັນຢູ່ປາກບໍ່ນີ້. ເຈົ້າ. ເຈົ້າ. ຄືປານີ້ ໃນ 13 ໜອງນີ້ ມາເບິ່ງ ລອງສະເລ່ຍ ຫຼືວ່າລວມຄ່າວໆ ປະມານຫຼາຍປານໃດ? ເຮົາກໍຊິບໍ່ຮູ້ປານໃດເນາະ ເພາະວ່າລະບໍ່ເທື່ອໜຶ່ງ ລະບໍ່ ບໍ່ແມ່ນນ້ອຍ. ເຈົ້າ. ອັນບາງເທື່ອນັ້ນ ໂຕຜູ້ 100 ປາໃດ ໂຕແມ່ 50 50 ໂຕນະ. ເຈົ້າ. ປາປາກຄືກັນ ປີນີ້ປາປາກນັ້ນລະບໍ່ໄດ້ຫຼາຍ. ແຕ່ວ່ານ້ຳມາຖ້ວມກ່ອນ ມັນເລີຍໄປເນາະ ປີນີ້. ແມ່ນແຫຼະ. ນ້ຳເຂົ້າທັງພີ້ກ່ອນ ຫຼາຍປາສະເພາະປີນີ້ ຈົນເກືອຫ້ຳຈົນເປັນແຜ່ນເລີຍ. ໂອ້ ຖືວ່າຂາຍ ຄືປານີ້ເຮົາຂາຍຕະຫຼອດບໍ່ ເລື້ອຍ? ຂາຍຕະຫຼອດ ລູກປານີ້ ທັງລູກທັງແມ່ມັນ. ແມ່ນແຫຼະ. ລູກປາເຮົາກໍຕ້ອງໃສ່ໜອງໜຶ່ງຕ່າງຫາກ ພໍ່ພັນເຮົາກໍຕ້ອງໃສ່ໜອງໜຶ່ງຕ່າງຫາກເດ້. ປານິນຕ້ອງໃສ່ໜອງໜຶ່ງຕ່າງຫາກ ປາໄນໃສ່ໜອງໜຶ່ງຕ່າງຫາກ ປາກິນຫຍ້າໃສ່ໜອງໜຶ່ງຕ່າງຫາກ. ເປັນແຕ່ລະໜອງບໍ່ໃຫ້ປະສົມກັນ. ບໍ່ປະສົມເນາະ. ແມ່ນແຫຼະ. ຢ້ານວ່າມັນມີປາລວມປາຫຍັງ. ບໍ່ ບໍ່. ໂອ້ ໃສ່ ປາໄນໃສ່ໜອງຕ່າງຫາກ. ຖືວ່າ 13 ໜອງນີ້ປາຄົນລະສາຍພັນໂລດ. ຄົນລະສາຍພັນໂລດ. ໂອ້ ບໍ່ໃຫ້ປະສົມກັນອີກ. ແລ້ວກໍເວລານີ້ນ້ຳເຂົ້າລາວກໍຈູບອອກໝົດ ຕາກແຫ້ງ ເອົາປູນໃສ່. ເຈົ້າ. ເກືອແນວໃດ ເກືອປານີ້? ເກືອກໍເອົາຫ້ຳແຫຼະ ເກືອຫວ່ານລົງແມ່ນ. ຢ້ານວ່າໃສ່ຫົວອາຫານແມ່ນ. ບາງເທື່ອກໍ ບາງຄັ້ງເນາະ ບາງຄັ້ງກໍໃສ່ ເພາະວ່າປາປະສົມພັນມັນຊິໃສ່ຫົວອາຫານຈັກໜ້ອຍ ມັນຈັກຊິພີແດ່ຈັກໜ້ອຍນີ້. ໂອ້ ຖ້າວ່າເຮົາບໍ່ໃສ່ຫົວອາຫານຈັກໜ້ອຍ ມັນຊິຈ່ອຍ ເວລາ ເຈົ້າ ປະສົມພັນໄຂ່ມັນອອກມາ ມັນຊິແບບ ມັນຊິບໍ່ສົມບູນເດ້. ເຈົ້າ. ຖືວ່າເກືອປະຈຳເນາະ. ມີປາຊະນິດໃດແດ່ດຽວນີ້ຢູ່ໃນໜອງ? ປາປາກ ປານິນ ປາໄນ ປາກິນຫຍ້າ. ປາກະແຫຼບນັ້ນ ຄົນບໍ່ມັກຊື້ ຄົນຊິບໍ່ຢາກເຮັດນະ ບໍ່ຢາກຊື້ປານໃດ ປາກະແຫຼບມັນຢາກຄາວເດ້. ທັງຄາວທັງກ້າງຫຼາຍເນາະ. ແມ່ນແຫຼະ. ກິນຍາກເນາະ. ແມ່ນແຫຼະ. ມີແຕ່ກ້ອຍຢ່າງດຽວວ່າ. ສ່ວນຫຼາຍນັ້ນໃນເຮືອນນັ້ນເພິ່ນລ້ຽງແຕ່ປານິນ ເພາະວ່າໃນບ້ານເຂົາກໍຈະບໍ່ມັກເດ້. ຊື້ແຕ່ປານິນ ຊື້ກໍໄດ້. ມັນກິນແຊບບໍ່ເລີຍແນ່ເນາະ. ມັນບໍ່ມີກ້າງ ປານໃດ ນັ້ນແຫຼະເນາະ. ປານິນປາປາກເຂົາເຈົ້າມັກ. ເຈົ້າ. ປາໄນເຂົາເຈົ້າກໍບໍ່ມັກ. ຖືວ່າອັນສຳລັບອັນຢູ່ໃນຄອບຄົວເນາະ ຖືວ່າ ເຈົ້າ ມີຫຼາຍກິດຈະກຳທີ່ລ້ຽງໄປ. ເຈົ້າ. ແລະມາເບິ່ງຊ່ຳນີ້ນີ້ ຖືວ່າພໍແລ້ວບໍ່ໃນຄວາມຮູ້ສຶກ ຫຼືວ່າມີທິດທາງຂະຫຍັບຂະຫຍາຍ ຫຼືວ່າເພີ່ມການຜະລິດຂຶ້ນໃຫ້ມັນຫຼາຍຂຶ້ນກວ່ານີ້? ຢາກໃຫ້ເອື້ອຍຊ່ວຍເວົ້າຕື່ມວ່າ ເຮົາມີແຜນເຮັດນັ້ນເຮັດນີ້ອີ່ຫຍັງ? ກໍຢາກພໍແລ້ວເນາະ ເພາະວ່າແມ່ກໍເຖົ້າແດ່ແລ້ວ ແກ່ໂຕແລ້ວ ກໍຢາກພໍແລ້ວ ເພາະວ່າວຽກມັນກໍເຫຼືອໂຕເອງແດ່ແລ້ວ ກໍຢາກພໍແລ້ວຊ່ຳນີ້ ເພາະວ່າລູກສອງຄົນເພິ່ນ ຜູ້ໜຶ່ງກໍຫາກໍຮຽນຈົບເນາະ. ເຈົ້າ. ຄືລູກສາວເພິ່ນກໍສີເຂົ້າ ຊື້ເຂົ້າມາສີຂາຍເດ້ ແມ່ນວ່າຄົນລະພະແນກໃຜພະແນກມັນ ຄືວ່ານີ້. ເຈົ້າ ທ່ານຜູ້ຊົມ ລູກເຂີຍເພິ່ນກໍໄປການ. ເຈົ້າ ທ່ານຜູ້ຊົມ ຖືວ່າທາງເອື້ອຍບຸດສະດີເພິ່ນເນາະ ສີມາລາເນາະ ຖືວ່າຢູ່ໃນຄອບຄົວເພິ່ນກໍມີຫຼາກຫຼາຍກິດຈະກຳທີ່ວ່າເຮັດເນາະ ຈະເປັນການປູກໝາກສາລີ, ລ້ຽງປາ, ລ້ຽງໝູ, ລ້ຽງແບ້ເນາະ. ໂດຍ. ຖືວ່າມີຫຼາຍ ແລະກະລາຍຮັບກະຖືວ່າສູງ ແຕ່ລະອັນເນາະ 10 ລ້ານຂຶ້ນໄປ ລວມໆແລ້ວໝົດລາຍຮັບທັງໝົດເລີຍ ຈາກການຂາຍຜົນຜະລິດ ຂາຍສັດ ຂາຍຫຍັງຕ່າງໆນີ້ ຫຼາຍປານໃດ? ປີໜຶ່ງໄດ້ຢູ່ປະມານ 50 ລ້ານນີ້. 50 ລ້ານຕໍ່ປີ. ເພາະວ່າອັນແຕ່ເກົ່ານະປູກໝາກສາລີພັນເນາະ. ເຈົ້າ. ຢູ່ພຸ້ນມັນກໍຊິໄດ້ປີໜຶ່ງ 70 ລ້ານ ເພາະວ່າແມ່ກໍຫຼຸດລົງຫັ້ນເດ້. ໂອ້. ຫຼຸດລົງເພາະວ່າ ຫຼຸດປະລິມານລົງເນາະ. ແມ່ນແຫຼະ. ເພາະວ່າທົ່ງນັ້ນກໍບໍ່ມີໃຜເຮັດນີ້. ແຕ່ວ່ານ້ຳກໍເໝາະສົມ. ເຈົ້າ. ເພາະວ່າມີນ້ຳຝົນພອຍໄປຕັ້ງຢູ່ນັ້ນເດ້. ຖ້າມີແຮງງານນີ້ບໍ່ມີບັນຫາເລີຍເນາະ. ບໍ່ມີ. ອັນນີ້ເຮົາຂາດແຮງງານເນາະ. ແມ່ນແຫຼະ. ເຈົ້າ. ຂາດແຮງງານ. ຄືຢາກໃຫ້ເອື້ອຍຝາກເຖິງອັນທ່ານຜູ້ຊົມທີ່ຢູ່ທາງບ້ານ ຫຼືວ່າສົນໃຈຢາກມາຊື້ໝາກສາລີ ຢາກມາຊື້ປາຊື້ຫຍັງ ຫຼືວ່າຕ້ອງການຢາກໄດ້ບົດຮ່ຳບົດຮຽນກ່ຽວກັບການປູກ ໂດຍ ການລ້ຽງຫຍັງນີ້ ແບບວ່າສາມາດມາໄດ້ຢູ່ໃສ? ແມ່ນວ່າຢາກໄດ້ບົດຮຽນເນາະ ອັນນຳເອື້ອຍ ຄືວ່າຢູ່ບ້ານຍາງສູງນີ້ແຫຼະ ປູກໝາກສາລີ. ເຈົ້າ. ປະສົມພັນປາ ແລ້ວກະວິທີປູກເຂົ້າເນາະ ວິທີປູກເຂົ້າ ແລ້ວກະມາບ້ານຍາງສູງພຸ້ນແຫຼະເນາະ ເພາະວ່າຫຼາຍແຂວງຫຼາຍເມືອງເພິ່ນກໍໄດ້ມາຖອດຖອນຫຼາຍແລ້ວ ເພິ່ນກໍຄືຊິຮູ້ນະ. ເຈົ້າ. ກະມາໄດ້ເນາະທ່ານຜູ້ຊົມ ຖືວ່າ ໂດຍ ຖ້າສົນໃຈຢາກຊື້ໝາກສາລີນຳເພິ່ນເນາະ. ແມ່ນແຫຼະ. ຢາກຊື້ປາ ຫຼືວ່າລູກປາເມືອລ້ຽງເນາະ. ແມ່ນແຫຼະ. ຫຼືແມ່ນແຕ່ບົດຮ່ຳບົດຮຽນກ່ຽວກັບການປູກການລ້ຽງ ຖືວ່າເພິ່ນ ແມ່ນແຫຼະ ຈະຊ່ວຍສະໜອງໃຫ້ໄດ້ເນາະ. ກະ ປູກເຂົ້າ ມາໄດ້ທີ່ບ້ານຍາງສູງເນາະ ກະບໍ່ໄກຈາກເທດສະບານເມືອງໄກສອນ ປະມານ 15 ຫຼັກໄດ້ບໍ່ເອື້ອຍ ປະມານນັ້ນເນາະ. ແມ່ນ. ກໍຖືວ່າບໍ່ໄກເນາະທ່ານຜູ້ຊົມ. ຖືວ່າເວລາຂອງທາງລາຍການພວກເຮົາມາຮອດນີ້ກໍໃກ້ຈະສິ້ນສຸດແລ້ວ. ຂ້າພະເຈົ້າໃນນາມຜູ້ດຳເນີນລາຍການກໍຕ້ອງຂໍສະແດງຄວາມຂອບໃຈນຳເອື້ອຍບຸດສະດີ ສີມາລາ ທີ່ວ່າເພິ່ນໄດ້ໃຫ້ກຽດມາຮ່ວມຢູ່ໃນລາຍການຂອງເຮົາເນາະ. ໂດຍ. ຂອບໃຈຫຼາຍ. ຂອບໃຈຫຼາຍ. ພົບກັບລາຍການຂອງພວກເຮົາໄດ້ໃໝ່ໃນໂອກາດໜ້າ ທາງສະຖານີໂທລະພາບແຂວງສະຫວັນນະເຂດ ເຊິ່ງໄດ້ແຜ່ພາບອອກອາກາດໃຫ້ບັນດາທ່ານໄດ້ຮັບຊົມໃນທຸກໆຄ່ຳຄືນຂອງວັນເສົາ ແລະ ຕອນເຊົ້າຂອງວັນອາທິດ. ສຳລັບມື້ນີ້ ລາຍການຂອງເຮົາຕ້ອງຂໍຈາກລາທ່ານຜູ້ຊົມໄປພຽງເທົ່ານີ້. ສະບາຍດີ.